ສະບາຍດີທຸກຄົນ, ມື້ນີ້ສາວຂວັນຊິພາມາຍຳມາມ່າໃສ່ກຸ້ງ. ໃນເມື່ອເຮົາໂລະມາມ່າ ແລ້ວກະໂລະຜັກ ໂລະກຸ້ງເສັດແລ້ວ ເຮົາກໍມາປຸງເຄື່ອງ ໃສ່ເກືອ ແປ້ງນົວ ນ້ຳຕານ ແລ້ວກະເຜັດ ພິກຜົງ ແລ້ວກະຕາມດ້ວຍມະນາວ. ສາວຂວັນໃສ່ໄປສາມບິ້ງ ພາສາໄທເຂົາເອີ້ນວ່າສາມປ່ຽງເນາະ. ແລ້ວສາວຂວັນກໍໃສ່ນ້ຳສະອິ້ວໄປ ເພາະສາວຂວັນມີນ້ຳປາ ສາວຂວັນກໍໃສ່ນ້ຳສະອິ້ວ. ແລ້ວສາວຂວັນກໍໃສ່ເຄື່ອງມາມ່າໄປດ້ວຍ ເພາະວ່າຈະໃຫ້ມັນອະລ່ອຍ. ຫຼັງຈາກນັ້ນແລ້ວ ສາວຂວັນກໍມາຂະຫຍ້ຳ ຂະຫຍ້ຳ ຂະຫຍ້ຳ ເອົາມືຂະຫຍ້ຳ ຂະຫຍ້ຳ ຂະຫຍ້ຳໃຫ້ມັນເຂົ້າເນື້ອເຂົ້າໜັງດຽວຫັ້ນນະ. ແລ້ວເຮົາກໍຊິມເບິ່ງລົດຊາດຂອງມັນ. ກໍສາວຂວັນບໍ່ໄດ້ປຸງເລີຍມື້ນີ້ນະ. ຊິມແລ້ວລົດຊາດພໍດີເປະ ມີສົ້ມ ມີຫວານ ມີເຄັມ ມີຈາງ ພໍດີແຊບ ອະລ່ອຍ. ມື້ນີ້ສາວຂວັນກໍມີກຸ້ງສີ່ໂຕຄືເກົ່າ. ກຸ້ງສອງໂຕສາວຂວັນຈະເຮັດກຸ້ງດິບ ອີກສອງໂຕສາວຂວັນຈະເຮັດກຸ້ງສຸກ. ສາວຂວັນກິນດິບກັບກິນສຸກມື້ນີ້. ຫຼັງຈາກນັ້ນກໍເສັດແລ້ວ ໜ້າຕາມັນອອກເປັນແນວນີ້ ມາກິນນຳກັນເລີຍ.